ເປັນລະຫັດຜ່ານຂອງເຮົາເນາະ, ເຊິ່ງວ່າລະຫັດຜ່ານນີ້ຢ່າງໜ້ອຍກໍຄືແປດໂຕ ແລ້ວກໍຈະມີພາສາອັງກິດຕົວພິມໃຫຍ່ ພິມນ້ອຍເນາະ, ແລ້ວກໍຕາມດ້ວຍຕົວເລກ ແລ້ວກໍຕົວອັກສອນພິເສດເນາະ. ສະແດງວ່າເຮົາລົງທະບຽນແພລດຟອມ ຫຼືວ່າແອັບໂອກສະມາດເປັນທີ່ຮຽບຮ້ອຍເນາະ. ອັນນີ້ກໍຈະເປັນໜ້າຕາຫຼັກຂອງມັນເລີຍເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ PC ແສງດາລາ ເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບແພລດຟອມໂອກສະມາດເນາະ, ເຊິ່ງວ່າເປັນແພລດຟອມທີ່ເກນກຳໄລ ຫຼືວ່າຮັບເງິນປັນຜົນນັ້ນເອງເນາະ. ເພື່ອນໆກໍຈະມີຜູ້ມຸ່ງຫວັງເນາະ ສົ່ງລິງມາໃຫ້ເຮົາເນາະ. ອັນນີ້ກໍຈະເປັນລາຍລະອຽດເນາະ ທີ່ທາງຜູ້ມຸ່ງຫວັງສົ່ງມາໃຫ້ເຮົາເນາະ. ຈາກນັ້ນເຮົາກໍກົດເຂົ້າໄປລິງຕົວນີ້ໄດ້ເລີຍ. ສຳລັບຕົວນີ້ກໍຈະເປັນໜ້າລົງທະບຽນເນາະ. ເຊິ່ງຫ້ອງທະບຽນເຮົາກໍຈະໃສ່ອີເມວຂອງເຮົາເນາະ. ຫ້ອງຕໍ່ມາເຮົາກໍໃສ່ຢູເຊີເນມຂອງເຮົາ, ເຮົາຈະໃສ່ແນວໃດກໍໄດ້ເນາະ, ອັນນີ້ຕາມໃຈເຮົາເລີຍ. ຕົວນີ້ກໍຈະເປັນລະຫັດຜ່ານຂອງເຮົາເນາະ, ເຊິ່ງວ່າລະຫັດຜ່ານນີ້ຢ່າງໜ້ອຍກໍຄືແປດໂຕ ແລ້ວກໍຈະມີພາສາອັງກິດຕົວພິມໃຫຍ່ ພິມນ້ອຍເນາະ, ແລ້ວກໍຕາມດ້ວຍຕົວເລກ ແລ້ວກໍຕົວອັກສອນພິເສດເນາະ. ຫຼັງຈາກທີ່ເຮົາໃສ່ລະຫັດແລ້ວ ມັນກໍຈະຕິດເປັນແບບນີ້ເນາະ. ຖ້າວ່າຍັງເຫຼືອຕົວໃດທີ່ວ່າຍັງບໍ່ທັນຖືກຕ້ອງ ມັນກໍຈະບອກໃຫ້ເຮົາເນາະ. ຈາກນັ້ນເຮົາກໍກົດຕິກເລີຍເນາະ, ແລ້ວເຮົາກໍມາກວດເບິ່ງຂໍ້ມູນເນາະ, ແລ້ວຈາກນັ້ນເຮົາກໍກົດຊາຍອັບໄດ້ເລີຍ. ຫຼັງຈາກທີ່ຊາຍອັບແລ້ວເນາະ ເຮົາກໍກົດເກັດໂຄດເນາະ, ແລ້ວມັນຈະສົ່ງລະຫັດໄປທາງຈີເມວຂອງເຮົາ. ເຊິ່ງວ່າຕົວນີ້ເນາະ, ແລ້ວເຮົາກໍກັອບປີ້ເອົາເລກລະຫັດຕົວນີ້ເລີຍ. ແລ້ວເຮົາກໍມາວາງເນາະ. ຈາກນັ້ນເຮົາກົດຊັບມິດເລີຍ. ສະແດງວ່າເຮົາລົງທະບຽນແພລດຟອມ ຫຼືວ່າແອັບໂອກສະມາດເປັນທີ່ຮຽບຮ້ອຍເນາະ. ອັນນີ້ກໍຈະເປັນໜ້າຕາຫຼັກຂອງມັນເລີຍເນາະ. ບັດນີ້ເຮົາຈະໄປປ່ຽນພາສາເນາະ, ເຂົ້າໄປບ່ອນສາມຂີດ ແລ້ວຈາກນັ້ນຈະເຫັນໂຕໜ່ວຍໂລກ ຫຼືພາສາອັງກິດເນາະ, ກົດເຂົ້າໄປ. ແຕ່ວ່າຜູ້ໃດຖະໜັດພາສາຕົວໃດກໍໃສ່ຕົວນັ້ນເນາະ. ເຊິ່ງວ່າພາສາລາວບໍ່ທັນມີເທື່ອ, ເຮົາຈະໃສ່ພາສາໄທເນາະ. ໂອເຄ ອັນນີ້ກໍຈະເປັນພາສາໄທ. ເພື່ອນໆເຂົ້າໄປບ່ອນສາມຂີດເນາະ, ເພາະວ່າເຮົາຊິຝາກເງິນເຂົ້າມາ, ແຕ່ວ່າຝາກເງິນເຂົ້າມານີ້ ເຮົາຈຳເປັນຕ້ອງໄດ້ໄປຕັ້ງລະຫັດ 2FA ກ່ອນ ເພື່ອຄວາມປອດໄພຂອງແພລດຟອມເນາະ. ໃຫ້ເຂົ້າໄປໂປຣໄຟລ໌ສິນຊັບ ແລ້ວເຂົ້າໄປບ່ອນເຕີມເງິນເນາະ, ກົດເຂົ້າໄປເລີຍ. ແລ້ວມັນຈະໃຫ້ເຮົານີ້ຕັ້ງ 2FA ເນາະ, ກໍຄືເຮົາຈະຕ້ອງໄປດາວໂຫຼດແອັບຕົວນີ້ມາກ່ອນເນາະ. ໂອເຄ ເພື່ອນໆກໍເຂົ້າໄປເພລສະໂຕເນາະ, ແລ້ວພິມຄຳວ່າ ອອເຊັງເນາະ, ກໍຄືຕົວນີ້ນີ້ເນາະ. ໂອເຄ ຕົວນີ້ນີ້ ກົດເຂົ້າໄປເລີຍ. ແລ້ວກໍຕິດຕັ້ງເລີຍເນາະ, ເຊິ່ງວ່າຂ້າພະເຈົ້າຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ, ເພື່ອນໆກໍສາມາດຕິດຕັ້ງໄດ້ເລີຍເນາະ. ຂັ້ນຕອນຕໍ່ໄປຈະພາເພື່ອນໆໄປຜູກ 2FA ເນາະ, ເຊິ່ງວ່າຜູກກັບ Google Authenticator ເນາະ. ໃຫ້ເພື່ອນໆເລື່ອນຂຶ້ນ ແລ້ວກົດເຂົ້າໄປບ່ອນຕັ້ງຄ່າ Google ນີ້ເນາະ, ກົດເຂົ້າໄປເລີຍ. ແລ້ວຈາກນັ້ນໃຫ້ເຮົາກັອບປີ້ເລກກະເປົາຕົວນີ້ເນາະ, ກົດເຂົ້າໄປເລີຍ. ແລ້ວເຮົາກໍໄປເປີດແອັບຕົວນີ້ຂຶ້ນມາເນາະ, ເພາະວ່າເຮົາໄດ້ໂຫຼດມາເປັນທີ່ຮຽບຮ້ອຍແລ້ວເນາະ. ໃຫ້ເພື່ອນໆເຂົ້າໄປບ່ອນໄມ້ບວກນີ້ເນາະ, ແລ້ວເຂົ້າໄປຕົວທີສອງນີ້. ແລ້ວເຮົາກໍມາວາງລະຫັດທີ່ເຮົາກັອບປີ້ມາເມື່ອກີ້ນີ້ເນາະ. ເຊິ່ງວ່າຕົວເທິງນີ້ຊື່ເນາະ, ເຮົາກໍໃສ່ຊື່ເປັນແພລດຟອມທີ່ເຮົາຕ້ອງການ. ໂອເຄ ເຮົາກໍໃສ່ເປັນຊື່ໂອກສະມາດເລີຍເນາະ. ແລ້ວຈາກນັ້ນເຮົາກໍກົດເພີ່ມໄດ້ເລີຍເນາະ, ກົດເພີ່ມໄດ້ເລີຍ. ເຮົາໄດ້ມາເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາກໍກົດຄ້າງໄວ້ເລີຍ, ກັອບປີ້ ແລ້ວເຮົາກໍໄປເປີດຕົວນີ້ເນາະ. ແລ້ວຈາກນັ້ນເຮົາກໍກົດວາງ, ຈາກນັ້ນເຮົາກໍກົດເປີດເລີຍ. ສະແດງວ່າການຜູກກະເປົາຕົວນີ້ເປັນທີ່ຮຽບຮ້ອຍເນາະ. ແລ້ວເຮົາກັບຄືນໄປເລີຍເນາະ. ຫຼັງຈາກທີ່ເຮົາຕິດຕັ້ງ 2FA ແລ້ວເນາະ, ໃຫ້ເພື່ອນໆເຂົ້າໄປບ່ອນສາມຂີດເນາະ, ແລ້ວເຂົ້າໄປໂປຣໄຟລ໌ສິນຊັບນີ້. ຕໍ່ມາຄືເຮົາສາມາດເຕີມເງິນໄດ້ເລີຍເນາະ. ໂອເຄ ສະແດງວ່າການເຕີມເງິນກໍງ່າຍໆເນາະ, ພຽງແຕ່ວ່າເຮົາກັອບປີ້ລິງຕົວນີ້ ແລ້ວກໍເຮົາກໍສາມາດໂອນເຂົ້າມາໄດ້ເລີຍເນາະ. ຂັ້ນຕອນໃນການຕິດຕັ້ງແອັບໂອກສະມາດ ແລະ ການຜູກກະເປົາຊ່ອງ MA ກໍຈົບພຽງເທົ່ານີ້ເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.